ດຽວນະ ໜ້ອຍດຽວຍັງ ນີ້ມັນອອກ. ເອົາ ເຈົ້າສຽບໄຟຢູ່ ລະວ່າຈະໄປຈັບເດ້ ຊັອດຕາຍຄໍເດ້. ບໍ່ ຂ້ອຍຊິເອົາຖົງຢາງອີ່ຫຍັງນິດໜ້ອຍ. ເອົາເທບອີ່ຫຍັງມາຂຽນກໍໄດ້ ມັນຍັງໃຊ້ໄດ້ຢູ່ບໍ່ບັດນີ້? ໄດ້. ຄືເອົາຈໍ້ກັບອັນນີ້ແທ້ ຄືເອົາຈໍ້ກັບໝ່ອງອັນນີ້ແທ້ ຕູ້ເຢັນ. ຊິກມາພັງນີ້ບໍ່ໄດ້ບໍ່? ໄດ້ ມັນບໍ່ໄດ້. ບໍ່ໄດ້ບໍ່? ສາຍມັນສັ້ນບໍ່? ໂດຍ. ໃສມີຫຍັງນີ້? ໂອ້ຍ ຕູ້ເຢັນກໍບໍ່ ໂອ້ ນົກ ເອົາ ເສຍ ເສຍ. ຮະ? ບໍ່ໄປແລ້ວ ລົງບໍ່ໄດ້ນີ້. ເອົາ ເຈົ້າເຄື່ອງມາໃໝ່ແລ້ວ. ອໍ ບໍ່ມີທາງລົງນີ້. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ເມື່ອກີ້ນີ້ຄືໄດ້ຍິນສຽງໄລ່ໝາແຊວໆຢູ່ເນາະ ເປັນຈັ່ງໃດ? ໂອເຄ ເຮັດຫຍັງຫະ? ໝາກັດສາຍໄຟບໍ່? ໂດຍ. ຂາດເບິດບໍ່? ເກັ່ງເນາະໝາເຈົ້າເນາະ. ໃສ ກັດຢູ່ໃສ? ຮະ ໂດຍ ໃສ ຮຽບຮ້ອຍ. ໃສ່ໜ້ອຍດຽວນະ ໜ້ອຍດຽວຍັງ ນີ້ມັນອອກ. ເອົາ ເຈົ້າສຽບໄຟຢູ່ ລະວ່າຈະໄປຈັບເດ້ ຊັອດຕາຍຄໍເດ້. ບໍ່ ຂ້ອຍຊິເອົາຖົງຢາງອີ່ຫຍັງນິດໜ້ອຍ. ເອົາເທບອີ່ຫຍັງມາຂຽນກໍໄດ້ ມັນຍັງໃຊ້ໄດ້ຢູ່ບໍ່ບັດນີ້? ໄດ້. ຄືເອົາຈໍ້ກັບອັນນີ້ແທ້ ຄືເອົາຈໍ້ກັບໝ່ອງອັນນີ້ແທ້ ຕູ້ເຢັນ. ຊິກມາພັງນີ້ບໍ່ໄດ້ບໍ່? ໄດ້ ມັນບໍ່ໄດ້. ບໍ່ໄດ້ບໍ່? ສາຍມັນສັ້ນບໍ່? ໂດຍ. ໃສມີຫຍັງນີ້? ໂອ້ຍ ຕູ້ເຢັນກໍບໍ່ມີຫຍັງ ຫາແນວມາໃສ່ນີ້ກວ່າແປນເຕີດຢູ່ ມີແຕ່ໄຂ່ກັບໝາກນາວ ແລ້ວກັບຜັກຫຍັງ ຜັກນອກ. ໂອ້ ວ່າຢາກໃສ່ຂຽດ ແຕ່ຂຽດມັນບໍ່ມີ. ໂອ້ ໃສ່ຂຽດມັນຄາວ ໃສ່ຂຽດ ຂຽດຄາວເນາະ. ແມ່ນ ຕ້ອງໄດ້ລ້າງບ່ອຍເດ້. ຄືຍັງບໍ່ທັນໃສ່. ໝາກັດສາຍໄຟ ໝາໂຕນີ້ບໍ່? ໄປບໍ່ໄດ້ປິດປະຕູວ່າຊະ ລືມ. ຮຽບຮ້ອຍພີ່ນ້ອງ ຍັງດີແຕ່ມາທັນເນາະ ດີແຕ່ບໍ່ຂາດ. ແມ່ຫາຍ ຫາຍຫຍັງ ໝາກັດເນາະ. ໝາກັດ ເຮົາ ແຕ່ເຮົາລືມປິດປະຕູ ກໍຜິດເຮົາ ບໍ່ແມ່ນຜິດໝາ. ມັນຜິດໝາເດ້ ໝາກັດ. ໝາມັນບໍ່ຮູ້ຄວາມເດ້. ສະແດງ ມັນຮູ້ ມັນຊິໄປກັດໄດ້ຫຍັງສາຍໄຟ. ສະແດງວ່າຄົນບໍ່ຮູ້ຄວາມ ອັນຈະມັນກັດນະ ມັນຊັອດມັນຊື່ໆໄດ໋ ມັນສັ່ງເຊົາກັດນະ ຊັ້ນນະມັນກັດຕໍ່ແລ້ວ. ເອົາອີ່ຫຼີ ມັນ ເຈົ້າຂຶ້ນມາມັນກັດບໍ່? ໂດຍ. ນັ່ງກັດຢູ່ຫັ້ນລະ. ບໍ່ ມັນລຸກແລ້ວມັນເຫັນ ຢ້ານໄຟຫາຍ. ໝາໂຕໃດວະ ຄືເກັ່ງແທ້? ດີໂດ. ດີໂດ. ໂອ້ ໂຕແດງໆຫັ້ນເດ້ ບໍ່ແມ່ນໂຕສີດຳ. ເຮີ້ຍ ມັນມາອີກແລ້ວບໍ່ ໝາໂຕນີ້? ຮະ ສະບາຍດີເດີ. ໂດຍ ສະບາຍດີ ສະບາຍດີເນາະ. ໄຄແນ່ພີ່ນ້ອງເອີຍ ມື້ນີ້ຝົນບໍ່ຕົກເນາະ. ໂດຍ. ຄືວານນີ້ ປ້າ ເບິດມື້ເລີຍ ບໍ່ໄດ້ໄປຊ່ອນປາບໍ່? ໄປຊ່ອນປາແມ້ ຝົນນັ້ນມັນ ນ້ຳມັນຂຶ້ນໄດ໋ຍາມ. ບໍ່ ຄັນວ່ານ້ຳລົງສອງ ໄດ້ ໄດ້ບໍ່? ຢູ່ພີ້ເພິ່ນບໍ່ໄດ້ເຮັດຕ້ອນເຮັດອີ່ຫຍັງບໍ່? ບໍ່ໄດ້ເຮັດ. ທາງແມ່ເຈົ້າເພິ່ນໄປໃສຊະ? ລາວໄປປູກອ້ອຍມື້ເຊົ້ານີ້. ປູກອ້ອຍ? ອ້ອຍຢູ່ໄຮ່. ປູກອ້ອຍຢູ່ໄຮ່. ໂດຍ. ປູກອ້ອຍເຈົ້າເອງອະ? ໂດຍ. ປູກອ້ອຍ ຢາກ ເວລາຢາກກິນກໍກິນ. ຄັນວ່າເປັນ ດຽວວ່າປູກອ້ອຍຂາຍແບບເປັນສວນໃຫຍ່ໆນະ. ບໍ່ ປູກກິນ. ແຕ່ວ່າແຖວນີ້ເພິ່ນບໍ່ໄດ້ປູກອ້ອຍແຖວນີ້ ແຕ່ທາງບ້ານບ່າວໄລນະ ໂອ້ ຫຼາຍພີ່ນ້ອງເອີຍ ສວນອ້ອຍ. ໂດຍ. ເປັນ 10 ເຮັກຕາກໍມີ ເປັນເທົ່າໃດເຮັກຕາ ເພິ່ນປູກອ້ອຍ ແຕ່ຢູ່ພີ້ບໍ່ນິຍົມປູກພີ່ນ້ອງ ເພາະວ່າມັນເປັນພູເນາະ ປູກຍາກພີ່ນ້ອງ. ໂດຍ. ມີແຕ່ສ່ວນຫຼາຍໄມ້ວິກກັບຢາງພາລາ ແລ້ວກໍກ້ວຍ. ໃຊ້ໄດ້ສະດວກຢູ່ເນາະ ໄຟກໍເນາະ. ໂດຍ ສະດວກ. ສະບາຍແລ້ວບາດນີ້ ບໍ່ໄດ້ວີແບບໆແລ້ວບາດນີ້ເນາະ. ຫາກໄຄຢູ່ດອກ ຊ່ວງນີ້ມັນໜ້າຝົນພີ່ນ້ອງເອີຍ ມັນກໍບໍ່ໄດ້ຮ້ອນປານໃດດອກ. ມີແຕ່ລະວັງຫັ້ນແຫຼະ ບໍ່ໃຫ້ມັນຖືກນ້ຳຖືກຫຍັງ. ໂດຍ. ໄຟ ຢ່າມັນຊັອດ. ໃສ່ແລ້ວບໍ່ ອັນແນວຕັດໄຟ? ບໍ່ມີ ຍັງບໍ່ທັນໃສ່. ບໍ່ໄດ້ໃສ່ບໍ່? ໂດຍ. ຊື້ມາໃສ່ເດີ ເວລາມັນຊັອດ ສົມມຸດວ່າມັນຊັອດອີ່ຫຍັງໜ້ອຍໜຶ່ງນີ້ ມັນກໍຊິຕັດໃຫ້ເຮົາເລີຍເດ້ໄຟ. ໂດຍ. ມັນສະບາຍ ຢູ່ເຮືອນປ່ຽນໄປສອງອັນແລ້ວ ເຮົາຕ້ອງໄປທ່ຽວງັບມັນເລື້ອຍ. ຕົວນີ້ແຫຼະ. ຕົວນີ້ບໍ່? ໂດຍ. ເອີ ໝໍຂີ້ດື້ນີ້ບໍ່? ອັນຢູ່ອັນຫງ ເອົາໃຫ້ເຂົາບໍ່ ເຂົາຈະເອົາມື້ດຽວ. ບໍ່ແຫຼະ. ນີ້ ໝາຢູ່ເຮືອນຂ້ອຍ ມັນມີແຕ່ໂຕໃຫຍ່ເລີຍ. ໃຫ້ມັນເຝົ້າເຮືອນ. ໃຫ້ມັນເຝົ້າເຮືອນ. ໂດຍ. ງາມນະພີ່ນ້ອງເອີຍ ໝາໂຕໃຫຍ່ເນາະ. ໝາມາແຕ່ບຽດພຸ້ນບໍ່? ໂຕນີ້ບໍ່? ບໍ່. ພັນໃຫຍ່. ຢາກໄດ້ຢູ່ ຄັນຄືຢູ່ໃກ້ຕອນນັ້ນທີ່ວ່າ ອັນມັນໄດ້ມາໃໝ່ໆ ທີ່ເຈົ້າວ່າເອົາເມືອລ້ຽງ ຂ້ອຍເອົາແລ້ວ. ນີ້ມັນຢູ່ໄກ ເອົາເມືອຢ້ານມັນຕາຍ. ໂດຍ. ໝາຂ້ອຍມັນໃຫຍ່ໄປລະ ຢາກໄດ້ໝານ້ອຍ ເອົາເມືອໃຫ້ລູກສາວ ລູກສາວຢາກໄດ້ຢູ່ ເມືອໃຫ້ລູກສາວລ້ຽງ. ເກີບອີ່ຫຍັງມັກມັນກັດ. ຢ່າກັດເກີບຂ້ອຍໄດ໋. ເຮີ້ຍ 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 ມັນຊິກັດເກີບແລ້ວ. ໃກ້ຊິແລ້ວແລ້ວບໍ່? ເຂົາມຸງໄວ້ເນາະ ມຸງຫຼັງຄາເຮືອນນ້ອງລ້ຽງເນາະ. ໃຊ່ ອາດຊິແລ້ວແຕ່ເທິງໆ ເພິ່ນພັກກິນເຂົ້າມັ້ງນີ້. ໂດຍ ແລ້ວເລີຍມື້ນີ້ ແລ້ວຢູ່ແລ້ວ ໃສ່ຂອບຂ້າງອີ່ຫຍັງນີ້ ໃສ່ ຜູ້ໃດເພິ່ນລົງມາມຸງຂ້າງລະ ໂຕແຊັກມັນນະ. ອ້າວ ໂຕສີດຳຄືບໍ່ເຫັນ? ຫຶ? ໝາບໍ່? ໂດຍ. ຊິໄປໃສ ຢູ່ນີ້ແຫຼະ. ຂີ້ດື້ດີໝາໂຕນີ້. ເບິ່ງມັນຂຶ້ນນັ້ນຄື ເອົາ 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 ຕົກໄປ. ຊິຂຶ້ນທາງນັ້ນ ນຶກທາງນີ້ບໍ່ຂຶ້ນ ນຶກເດ້. ບໍ່ ນັ້ນ ມັນຊິຂຶ້ນທາງນີ້ບໍ່? ໂອ້ ງາມວ່ະ ອ້ວນເນາະ. ໂດຍ. ເອົາຫຍັງໃຫ້ມັນກິນ? ເຂົ້າ. ເອົາເຂົ້າເປົ່າໆນີ້. ໂດຍ. ມັນຢູ່ກັບແມ່ ມັນກິນນົມແມ່ມັນ. ແມ່ມັນກໍອ້ວນໄວເນາະ. ໂດຍ. ໝາໂຕນີ້ເດ້ ຂ້ອຍເຫັນຈະຄາບຫຍັງມາມື້ນີ້ ຄາບປອດເນົ່າ. ມາລະເມືອໃຫ້ລູກມັນ ເນາະ. ເອີ ມັນແພງລູກມັນເດ້ ເຫັນຄາບມາແຕ່ຜູ້ກາຍຈຸຂ້ອຍມາ ໂອ້ ເນົ່າເອີເນາະ. ຂ້ອຍເຫັນໄປໄກໄດ້ ໝາເຈົ້ານີ້ພຸ້ນ ໄປຮອດໝ່ອງຈຸຂ້ອຍໂດດຄລິບພຸ້ນ ກົກໝາກມ່ວງ ໝາແມ່ເຈົ້ານີ້ ໄປໄກເດ້. ໝານຢູ່ບໍ່? ໝານໜູຢູ່ບໍ່? ໂຕນີ້ບໍ່? ແມ່ນ. ບໍ່ໝານ. ບໍ່ໝານ. ໂດຍ. ໝາຂີ້ຄ້ານ. ດ້ຂີ້ຄ້ານ ມັນໄລ່ຄືກັນ ແຕ່ບໍ່ຄ່ອຍໄດ້ເດ້. ໄລ່ບໍ່ທັນດອກ ໝາມັນອ້ວນ ຄັນໝາໂຕນ້ອຍໆຈ່ອຍໆນະ. ມັນໄປກິນຫຍັງມາ ມັນຄືອ້ວນແທ້ເນາະ. ປົກກະຕິໝາ ມັນບໍ່ຄ່ອຍກິນເຂົ້າເດ້ ໝາ ໝາແມ່ລູກອ່ອນມັນບໍ່ໄດ້ອ້ວນປານນີ້ ໄປລັກກິນໄກ່ເຂົາຈັກ. ພຸ້ນ ມັນໄປຮອດບ້ານໜອງແດງ ອັນນີ້ຮອດບ້ານແກ້ງຢາງໄປ. ອໍ ແລ້ວຂ້ອຍເຫັນຢູ່ ໄປທຸກທີບເນາະ. ໂດຍ ຢ້ານແຕ່ລົດແລ້ວຢຽບ. ເປັນໃດ ເຂົ້າໄຮ່ງາມບໍ່? ບໍ່ຄ່ອຍງາມ ບໍ່ຄ່ອຍງາມ. ໂດຍ ມັນຫ່າງເດ້. ໄດ້ໄປເສຍຫຍ້າຢູ່ບໍ່? ໄປເບິ່ງໄປຢ້ຽມ ໄປຢູ່ຕອນນັ້ນ ແຕ່ວ່າຝົນຕົກ ຊ່ວງນີ້ບໍ່ຄ່ອຍໄປເລີຍ. ບໍ່ໄດ້ໄປ ເພາະວ່າມັນເປັນຫຍ້າຍຸບ ກໍເລີຍຖ້າແບບວ່າເຮົາເສຍບໍ່ໄດ້ ມັນປົ່ງຄືນ. ຕ້ອງສີດຢາບໍ່? ບໍ່ ບໍ່ໄດ້ສີດ ແບບວ່າຍາມມັນແດດໆ ແບບວ່າມັນບົດແບບນີ້ເສຍໄດ້. ຄັນຝົນຕົກບໍ່ໄດ້ ເພາະວ່າຢ້ານມັນຕິດຄືນ. ຕ້ອງຍາມແດດເນາະໄປເສຍ. ໂດຍ ເສຍຫຍັງຄືຈັ່ງບໍ່ສີດເອົາລະ? ສີດແລ້ວ ແຕ່ມັນປົ່ງຄືນ. ສີດໂຕໄອ້ດູດຊຶມໂຕນັ້ນເລີຍນະ. ໂຕຊຶມແຫຼະອັນນີ້ ແຕ່ມັນຕາຍ. ເນາະ ເກີດ ຫຍ້າຍຸບມັນຍາກກວ່າຫຍ້າອື່ນອີກ. ມີແຕ່ໄປເສຍເອົາບັດນີ້. ໂດຍ ຕ້ອງຫາຄົນໄປຊ່ອຍຄືກັນບໍ່ເສຍຫຍ້າ ຫຼືວ່າເສຍເອງ? ເສຍເອງ ຄັນວ່າມັນຫຼາຍກະ ແບບວ່າໄຮ່ມັນກວ້າງກະເອົາແຮງເຂົາ. ຄືນີ້ເຮັດສອງຄົນກັບແມ່. ໂດຍ ກໍມີທາງ FC ເພິ່ນຍ້ອງມາໄດ໋ພີ່ນ້ອງເອີຍ ທາງນ້ອງດອກແຄເພິ່ນນີ້ວ່າ ອັນ ຢູ່ສອງຄົນກັບແມ່ກໍຍັງຮູ້ຈັກທຳມາຫາກິນ ເປັນຜູ້ຍິງແທ້ໆນະ. ສາມາດເຮັດເຮືອນເຮັດຊານຢູ່ເອງໄດ້ເນາະ. ບາງຄົນຜູ້ຊາຍແທ້ໆຍັງບໍ່ມີປັນຍາເຮັດເຮືອນເຮັດຊານຢູ່ ເພິ່ນວ່າເນາະ. ຖືວ່າເກັ່ງນະ ຍອມຮັບຢູ່ພີ່ນ້ອງ ທາງນ້ອງດອກແຄເພິ່ນນີ້ກະຫາເອງເຮັດເອງເລີຍ ແຕ່ວ່າເຮືອນຊານ. ໂດຍ ສັງກະສີຫຍັງກໍໄປຮັບຈ້າງເຂົາ ໄດ້ກໍມຸງຫຼັງຄາ ຊື້ສັງກະສີ. ເຂົ້າແບບວ່າເຮົາເຮັດໄຮ່ບໍ່ຄ່ອຍໄດ້ຊື້ເດ້. ເຂົ້ານີ້ສ່ວນຫຼາຍສອງຄົນເຈົ້າບໍ່ໄດ້ຊື້ເນາະ? ໂດຍ FC ເພິ່ນຄອມເມັນມາຢູ່ ຂະຫຍັນ ແຕ່ວ່າສ່ວນຫຼາຍຜູ້ຍິງທາງນີ້ນີ້ເຮັດວຽກເກັ່ງພີ່ນ້ອງເອີຍ ຍອມຮັບຢູ່ ຜູ້ຍິງນະ ແຕ່ວ່າຜູ້ຊາຍນີ້ຊິບໍ່ປານໃດເນາະ. ໂດຍ ດ້ວຍເຫດໃດຜູ້ຊາຍຈຶ່ງບໍ່ຢາກເຮັດວຽກເຮັດງານ? ມີເຫດຜົນຢູ່ບໍ່? ບໍ່ຮູ້ແຫຼະ ຫຼືວ່າ ເຂົານິໄສຜູ້ຊາຍ ຫຼືວ່າລູກເມຍເຮັດແຫຼະ ເຮັດໃຫ້ກິນແຫຼະ ຂີ້ຄ້ານແລ້ວບໍ່ຢາກເຮັດບໍ່ ຫຼືແນວໃດ? ຈັກບໍ່ຮູ້ເດ້ ບໍ່ເຄີຍໄດ້ຜົວກໍເລີຍບໍ່ຮູ້. ເອົ້າ ຢ້ານວ່າແບບວ່າ ຄືບ້ານຊື່ເຈົ້າແບບວ່າ ເຮົາເອົາລູກເອົາເມຍມາແຫຼະ ຢູ່ບ້ານ ແຕ່ແບບວ່າບໍ່ຄ່ອຍໄດ້ເຈີ ແບບເພາະຄອບຄົວຂອງນ້ອງເຫັນແບບວ່າເອື້ອຍຫຍັງ ລາວກໍບໍ່ໄດ້ທຸກເລື່ອງຜົວ ເຫັນເອື້ອຍ ຜົວລາວກໍເຮັດນຳກັນກັບລາວເດ້. ຖືກຜູ້ດີກໍດີໄປເນາະ. ໂດຍ ມັນເປັນນຳຄອບຄົວ. ໂດຍ ແລ້ວທາງນ້ອງໄຊບໍ່ໄດ້ມາຫາບໍ່ຄຸມື້ນີ້? ເມື່ອວານນີ້ມາ. ມາບໍ່ວານ? ມາບໍ່ວານນີ້ ຝົນຕົກເບິດມື້. ໂອ້ ບໍ່ໄດ້ມາ. ມື້ຊືນນີ້ລະມາ. ມື້ຊືນນີ້ບໍ່? ໂດຍ. ມື້ຊືນນີ້ກໍຝົນຕົກ. ມາ. ມາບໍ່? ໂດຍ. ກັບນ້ອງໄວລະມາ. ໂອ້ ສັ່ງຕັກກະແຕນນຳເພິ່ນ ຍັງບໍ່ໄດ້ລົງໄປເອົາຢູ່. ບໍ່ແມ່ນຕາຍໝົດແລ້ວບໍ່ ຕັກກະແຕນນະ? ບໍ່ຕາຍແລ້ວ ແຊ່ໃສ່ຕູ້ເຢັນໄວ້ ເອົາອອກມາລ້າງນ້ຳນີ້ໄຕ່ຄືເກົ່າ. ແຂງຢູ່ ຫາກເອົາອອກມາ ຍ່າງຄືເກົ່າບໍ່? ແມ່ນ ໄຕ່ໄດ້ຄືເກົ່າ. ເອົ້າ ບໍ່ເຊື່ອ ຂ້ອຍລອງເບິ່ງນະ. ຂ້ອຍຊື້ມາຕອນນັ້ນ ຂ້ອຍແຊ່ໄວ້ໃນຕູ້ເຢັນ ເຂົາວ່າມັນແຂງ ໂອ້ ກິນບໍ່ແຊບແລ້ວນີ້ ເຂົາວ່າ. ບັດເອົາໄປລ້າງນ້ຳ ໄຕ່ງອມງອມ. ເອົ້າ ຂ້ອຍກໍຫາຊິເຄີຍເຫັນນີ້ແຫຼະ. ເຂົາວ່າບໍ່ຕາຍເດ້ ຕັກກະແຕນ. ໂດຍ. ຖືກຄວາມເຢັນແລ້ວກໍແຂງໂຕໄປຊື່ໆ. ບໍ່ແລ້ວກະເອົາໃສ່ນ້ຳໃສ່ຫຍັງຄືນຂຶ້ນມາຄືເກົ່າ. ມັນບໍ່ຕາຍ. ບໍ່ໄດ້ເອົາໄວ້ດົນ. ມັນດົນເຕີບແລ້ວ ສອງມື້ສາມມື້. ມັນຫາກມັນບໍ່ຕາຍ. ແນວໃດບໍ່ບຸນ? ສຽບນີ້ໃຫ້ແດ່ ໄດ້ບໍ່? ສຽບແບັດ ສຽບແບັດໃຫ້ລາວແດ່ ສາຍໄຟໝາກັດເອົາ ໝາໂຕນີ້ເດ້. ເອົາຈັງໄວ້ ໂອ້ ໃຫຍ່ໄວເນາະ ໃຫຍ່ໄວເດ້ ໂຕເຖິກບໍ່ນະ? ໂຕເຖິກ ເອີ ໂຕເຖິກ ໂຕນີ້ມັນບໍ່ຄ່ອຍກັດຄົນ ໂຕສີດຳນັ້ນຈັບໜ້ອຍດຽວ ໂຕສີດຳກັດບໍ່? ມັນຊິຂຶ້ນໄປກັດອີກແລ້ວ ເອົາສຽບໃຫ້ ໂຕສີດຳ ເອົາສຽບໃຫ້ລາວແດ່ ສຽບອັນນ່າໂທລະສັບກ່ອນ ຈັ່ງສຽບ power bank ເຂົ້າໄວຢູ່ດອກສາຍນີ້ ອີ່ຫຍັງນະ? ວ່າໝາໂຕສີດຳບໍ່ແມ່ນໄຟຟ້າຊັອດ ໄຟຟ້າຊັອດ ຊັອດມັນກໍຕາຍຢູ່ນີ້ນະ ຄັນມັນຊັອດ ເອົາ ແບບວ່າມັນເຮັດ ມັນກໍລົງນີ້ ຊັອດໄປເລີຍບໍ່? ເຈົ້າວ່າໝຸ່ນເຂົ້າແຖວຜ້າແຖວຫຍັງ ເຈົ້າຈັກຫາເບິ່ງດູ. ເອົາໝາກກະຖິນມາຕຳຫົວສີໄຄກິນ ໂອ້ ຄັກແລ້ວ ຢ້ານມັນລົງໃນຕາລາງ ມັນກໍຢູ່ຕາລາງພຸ້ນແຫຼະ ມັນຊິໄປໃສ? ໝາກັບຄົນກໍນອນຢູ່ນຳກັນເນາະ ມັນນອນທາງນອກນີ້ ເວລາຄົນເຂົ້າມາເຮືອນແລ້ວມັນກໍເຫົ່າ ເຫົ່າຢູ່ບໍ່ຍາມມື້ຄືນ? ເຫົ່າ ໃຫ້ແມ່ຕູ້ແຫວ ລາວໄປປູກອ້ອຍ ປູກໃສ? ຢູ່ໄຮ່ ໄຮ່ນີ້? ໂດຍ ເອົາ ລາວປູກແບບໃດ? ດຽວຊິໄປຢ້ຽມເບິ່ງໄຮ່ລາວຢູ່ ເຂົ້າງາມບໍ່? ຢູ່ໃກ້ໆ ໄປບໍ່? ໄປກໍໄປ ໄປກໍໄປ ຄືຂີ້ຄ້ານແທ້. ບໍ່ ໄປແມ່ ໄປກໍແຕ່ມື້ອັນນຳເຂົ້າພຸ້ນພີ່ນ້ອງເອີຍ ລຸງໜວດຕົກ ລຸງໜວດຕົກໄອ້ພູ ຫຍ້າຫຼາຍແລ້ວດຽວນີ້ເນາະ. ໂດຍ ຈ້າງຄົນນະນະ ຈ້າງຄົນເສຍແລ້ວ ເສຍເອງ ເສຍເອງ ມັນໜ້ອຍດຽວເດ້ ບໍ່ໄດ້ຫຼາຍ ເພາະວ່າເຮົາສີດຢາຂ້າຫຍ້າໄປນຳແຫຼະເນາະ ມັນກໍຕາຍໄປນຳ. ໂດຍ ແຕ່ມັນກໍຮົກເດ້ ຮົກ ເບື້ອງທີ່ນ້ອງເຮັດກ່ອນນັ້ນຮົກແຮງ ແຕ່ວ່າ ເຮົາຍ່າງໄປທາງນີ້ແຫຼະ ເຮົາຂ້າມໄປທາງນີ້ກໍໄດ້ບໍ່? ໄດ້ ໄປທາງໃດງ່າຍທີ່ສຸດ? ທາງນີ້ ທາງນັ້ນມັນຮົກ ທາງເຮືອນ ໄປທາງນີ້ງ່າຍເນາະ. ໂດຍ ທາງນັ້ນແຖມຢ້ານກັບລະເບີດ. ຮະ? ກັບລະເບີດ ກັບລະເບີດ ຂີ້ ຂີ້ ບໍ່ແມ່ນ ແມ່ນ ຂີ້ ເອີ ມີແດດເຮີ້ຍມື້ນີ້ເຮີ້ຍ. ເອີເນາະ ແດດອອກແລ້ວ ໂອ້ ຄັກໆໆ ເອົາແດດແດ່ ຂ້ອຍຊິໄດ້ຊັກເສື້ອຜ້ານີ້ ບໍ່ມີເສື້ອຜ້າໃສ່ເດ້. ບິນອັບເບິດເລີຍ ເສື້ອຜ້າກະ. ເອົາເນາະ ຢາກນອນກໍນອນ ມາເລາະເບິ່ງທາງນີ້ກ່ອນ ຄືຈັ່ງວ່າເຫັນອ້າຍລາວອັນ ເສຍຫຍ້າບໍ່ຢູ່ນີ້ ພໍ່ ພໍ່ໄກ່ເນາະ. ໃສ ໂອ້ ພີ່ນ້ອງເອີຍ ເມຍລາວ ໂອ້ ເຮັດຫຍັງອະ? ອີຫຍັງ? ອໍ ເສຍຫຍ້າໃຫ້ບໍ່? ໂອ້ ເຂົ້າງາມເນາະ. ເອີ ພີ່ນ້ອງ ຈຸບຢູ່ພີ່ນ້ອງເອີຍ ສວນພໍ່ໄກ່ເນາະ ທີ່ນ້ອງໆເພິ່ນເອີ້ນສວນພໍ່ບັກໄກ່ເນາະ. ໂອ້ ນົກ ເອົາ ເສຍ ເສຍ. ຮະ? ບໍ່ໄປແລ້ວ ລົງບໍ່ໄດ້ນີ້. ເອົາ ເຈົ້າເສື້ອມາໃໝ່ແລ້ວເນາະ. ອໍ ບໍ່ມີທາງລົງນີ້. ເບິ່ງຄືນັກເລງ ຈະເບິ່ງແດ່ນີ້ທາງອະ ລົງກໍບໍ່ໄດ້ແລ້ວນີ້ ຜູ້ພີ່ນ້ອງ ແມ່ນວ່າ ເຮົາຖ່າຍຄລິບ ເອີ ເຈົ້າກໍປິດ ໄປແມ່ລຸງໜວດ ລາວເອີ້ນໄປແມ່ ໄປ ມາເດີ ມາເດີ ລາວວ່າ ເຈົ້າຄ້ານບໍ່? ຄ້ານຄືກັນນະ ຂ້ອຍກໍຄັນສະພາບ ເອີ ນະ. ເອົາ ດຽວໄປເບິ່ງທາງເຮືອນນ້ອງລ້ຽງເພິ່ນກ່ອນພີ່ນ້ອງເອີຍ ຈັກໜ້ອຍເນາະ. ໄປ ປະຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເອີຍ. ຜູ້ ວິວທິວທັດເນາະພີ່ນ້ອງເອີຍ. ປ້າ ຜູ້ ໄປພີ່ນ້ອງເອີຍ ສະບາຍດີເດີເນາະ.